ສະບາຍດີພໍ່ແມ່ພີ່ນ້ອງ, ສຳລັບຄລິບນີ້ຊ່າງເທືອງຊິພາມາເບິ່ງລົດໄຖ KRT 140 ຄັນນີ້ເນາະ. ໃນຕອນນີ້ຊ່າງເທືອງໄດ້ທຳການຕໍ່ໂຄງຜານຕໍ່ຫຍັງ ຖືວ່າປະມານ 95% ແລ້ວເນາະ. ຖ້າວ່າພໍ່ທາງບ້ານນາໜອງຍາວໄດ້ເຫັນເນາະ ກໍຄືເຈົ້າຂອງລົດຄັນນີ້ ກະຖືວ່າກະກຽມເນາະ ເພາະວ່າຊ່າງເທືອງຖ້າຕັ້ງແຕ່ເບາະນີ້ຍັງບໍ່ທັນມາ ໜ້າຈະປະມານ 4-5 ມື້ພຸ້ນແຫຼະເນາະ. ເພາະວ່າຊ່າງເທືອງໄດ້ສັ່ງມາຕັ້ງແຕ່ໄທເປັນເບາະນັ່ງເນາະ ເພາະວ່າເປັນເບາະ KRT ໂລດ. ສ່ວນຫຍັບມາໃກ້ໆຕາກ້ອງເນາະ ຊ່າງເທືອງໄດ້ແຕ່ງໂສ້ຂ້າງໂສ້ຫຍັງໃສ່ ກະແບບວ່າລົດໄຖໃຫຍ່ໂລດວ່າຊັ້ນຊະ ມັນເປັນມາຈັ່ງຊີ້ລົດນີ້. ແລະ ຫຼັກການທີ່ວ່າຊ່າງເທືອງໄດ້ມາເຮັດເນາະ ຊ່າງເທືອງກໍບໍ່ເຄີຍໃຊ້ລົດໄຖໃຫຍ່ດອກ ແຕ່ວ່າມັນຕ້ອງໄດ້ປັບອົງສາຈຳພວກນີ້ເນາະ ເພາະວ່າມັນເປັນ KRT ນີ້ ປັບອຽງຊ້າຍອຽງຂວາ ປັບຜານນີ້ເນາະ ຍົກຂ້າງຍົກຫຍັງມັນຂຶ້ນ ເພາະສະນັ້ນແຫຼະຕ້ອງໄດ້ປັບຫາໃນການໄຖເນາະ. ແຕ່ທີ່ແນ່ໆ ຊ່າງເທືອງກ້າກາຣັນຕີໄດ້ເລີຍວ່າ ຕ້ອງໄຖໄດ້ແນ່ນອນເນາະ. ມື້ເອົາມາຊ່າງເທືອງໄດ້ລົມກັນກັບພໍ່ເພິ່ນວ່າ ລົດພໍ່ໄຖບໍ່ໄດ້ ເພິ່ນວ່າເນາະ ມັນປັບ ໜ້າຈະມັນປັບໄດ້ບໍ່ຫຼາຍ ເພາະວ່າເພິ່ນວ່າຫາຜູ້ທີ່ເຄີຍໃຊ້ລົດໄຖໃຫຍ່ມາປັບເນາະ ມັນກໍຍັງບໍ່ໄດ້. ແຕ່ວ່າໃນຕອນນີ້ຊ່າງເທືອງກໍບໍ່ເຄີຍໃຊ້ລົດໄຖໃຫຍ່ ແຕ່ວ່າຊ່າງເທືອງກໍໄດ້ເຮັດຄືທີ່ຊ່າງເທືອງໄດ້ເຄີຍເຮັດທີ່ຜ່ານມາເນາະ ລົດໄຖນາດັດແປງ. ເພາະສະນັ້ນແລ້ວກໍຊ່າງເທືອງກໍເອົາບົດຮຽນໂຕນັ້ນມາຕໍ່ເຕີມໃນລົດຄັນນີ້ເນາະ. ກໍຊິພາມາເບິ່ງເນາະ ຫຼັງຄາຫຍັງຕ່າງໆ ຊ່າງເທືອງໄດ້ເຮັດເນາະ. ຫຍັບມາພີ້ຕາກ້ອງມາ ຕະແກງໜ້າເນາະ ບໍ່ແມ່ນຕະແກງເນາະ ຂໍໂທດຂໍອະໄພ ງາທາງໜ້າເນາະ ຊ່າງເທືອງໄດ້ເຮັດງາຈັ່ງຊີ້ໃຫ້ເພິ່ນ. ວ່າຕຳອິດກະວ່າຊິເຮັດບັງຢູ່ພື້ນ ແຕ່ມັນເປັນໄປບໍ່ໄດ້ເນາະ. ຊ່າງເທືອງກໍບໍ່ຮູ້ວ່າບັ້ງຍົກໜ້າຂອງ KRT ທີ່ໄວ້ຢູ່ກ້ອງນັ້ນ ມັນເປັນບັ້ງຈັ່ງໃດເນາະ ເພາະວ່າບັ້ງຂອງຊ່າງເທືອງນີ້ກໍວ່າມັນສັ້ນສຸດແລ້ວ ກໍຍັງບໍ່ສາມາດຊິມາໃສ່ໄດ້ເນາະ. ຊ່າງເທືອງກໍເລີຍຍ້າຍຈາກທີ່ມັນຂຶ້ນມາໃນນີ້ໃກ້ໆເນາະ ຊ່າງເທືອງກໍເລີຍເຮັດໂຄ້ງຂຶ້ນມາໃຫ້ມັນມີຄວາມສວຍງາມເນາະ ເປັນງາຊ້າງ. ແລະ ຫຼັກໆ ພໍ່ເພິ່ນກໍໄດ້ເວົ້າກັບຊ່າງເທືອງວ່າມື້ເອົາມາເນາະ ຖ້າວ່າມັນຕິດຕັ້ງຢູ່ພື້ນ ຕິດຕັ້ງບັ້ງຢູ່ພື້ນບໍ່ໄດ້ ກໍຂໍຕັ້ງແຕ່ພໍ່ເພິ່ນວ່າໃສ່ໝໍ້ໄຟໄດ້ໃນນີ້ເນາະ. ແຕ່ໃນຕອນນີ້ໝໍ້ໄຟນີ້ໜ້າຈະໃສ່ຮອດສອງໜ່ວຍຍັງໄດ້ເນາະ. ກະກຽມຄວາມພ້ອມນີ້ ຖືວ່າໃກ້ຊິໄດ້ກັບບ້ານແລ້ວເນາະ ຖ້າຕັ້ງແຕ່ເບາະກັບສາຍປ້ຳເນາະ. ຊ່າງເທືອງຢາກພົວພັນຫາພໍ່ເພິ່ນເນາະ ສາຍນີ້ມັນເປັນເບີເທົ່າໃດເນາະ ທີ່ພໍ່ເພິ່ນເອົາມາໃຫ້ຊ່າງເທືອງສອງເສັ້ນນີ້ ບໍ່ສາມາດທີ່ຈະໃສ່ໄດ້ເລີຍ ສາຍປ້ຳນີ້. ຊ່າງເທືອງບໍ່ໄດ້ຄິດຢ້ານໂຕໃດ ລົດ KRT ຄັນນີ້ເນາະ. ຊ່າງເທືອງຄິດຢ້ານຕັ້ງແຕ່ປ້ຳຕາຍເນາະ ຢ້ານປ້ຳ ຢ້ານຄອນໂທນມັນທຳງານບໍ່ໄດ້ ເພາະວ່າຊ່າງເທືອງເບິ່ງແລ້ວ ຊ່າງເທືອງຢ້ານແຕ່ສອງຢ່າງນີ້. ຖ້າວ່າສອງຢ່າງນີ້ຕາຍ ກໍຄືເກມນີ້ຖືວ່າຍາວເຕີບ ແມ່ນຈັ່ງຊັ້ນເນາະ. ຊ່າງເທືອງຢາກພົວພັນຫາພໍ່ເພິ່ນ ໂທຫາຊ່າງເທືອງແດ່ເນາະ ໂທທາງເບີເລີຍ ໂທຫາຊ່າງເທືອງ. ຄັນໂທທາງເພຈທາງນັ້ນມັນຈະບໍ່ຄ່ອຍໄດ້ເຂົ້າເນາະ ຊ່າງເທືອງກໍໂພສຄລິບລົງ ບໍ່ໄດ້ຄ່ອຍເຂົ້າໄປສ່ອງເບິ່ງນະ ມັນຊິບໍ່ໄດ້ຕອບເນາະ. ລົບກວນໃຫ້ພໍ່ໂທຫາທາງເບີເລີຍເນາະ ຊ່າງເທືອງຢາກລົມເລື່ອງສາຍພານນີ້ ມັນເປັນເບີໃດເນາະ ຊ່າງເທືອງກໍຊິຊື້ມາໃສ່ໃຫ້ມັນຖືກໂລດນະ ເພາະວ່າມັນສອງສາຍນີ້ມາ ພໍ່ເພິ່ນວ່າແມ່ນສາຍພານປ້ຳ ແຕ່ວ່າມັນຍັງບໍ່ຖືກນະ. ຄັນມີສາຍພານປ້ຳນີ້ ລົດນີ້ກໍຊິຮູ້ເນາະ ປັດໄຈຫຼັກໆທີ່ວ່າເປັນປ້ຳເປັນຫຍັງນີ້ ມັນຍັງທຳງານໄດ້ບໍ່ເນາະ. ຖ້າມັນບໍ່ໄດ້ນີ້ ຖືວ່າເກມນີ້ໂອເວີເລີຍນະທຸກຄົນ. ສຳລັບລົດ KRT ຄັນນີ້ເນາະ ກະຝາກຕິດຕາມຮັບຊົມໄປນຳກັນເນາະ. ສຳລັບລົດໄຖນາດັດແປງຂອງທາງຄ້າຍຊ່າງເທືອງ ຕອນນີ້ກະຖືວ່າດັດແປງຮອບນີ້ຖືວ່າອອກໄປໝົດແລ້ວ ມີຄິວເຂົ້າມາໃໝ່ເນາະ ກະຄືຕາມທີ່ຊ່າງເທືອງໄດ້ອັບເດດຄລິບລົງເນາະ ກະເປັນລົດຂອງອ້າຍລຳເງິນຢູ່ທາງບ້ານໂນນສະອາດເນາະ ເມືອງທ່າແຂກ ແຂວງຄຳມ່ວນເນາະ ກະເປັນຄິວແລກຫຼັງສົງການ. ກະຂໍຂອບມຸກຂອບໃຈທາງອ້າຍເພິ່ນຫຼາຍໆເນາະ ທີ່ໄວ້ວາງໃຈ. ຖ້າວ່າລູກຄ້າຄົນໃດຕ້ອງການກະໂທຈອງນຳຊ່າງເທືອງໄດ້ເນາະ ເປັນຄິວທີສອງ ທີສາມ ກະຊ່າງເທືອງຮັບຄືເກົ່າເນາະ ແຕ່ວ່າກະມີເງື່ອນໄຂລົມກັນ ຖ້າວ່າສົນໃຈເນາະ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່າງເທືອງນຳແດ່ເນາະ.